ມີຄຳຖາມທີ່ຖາມເຂົ້າມາວ່າ, ຄຣິສຕຽນທີ່ເຮັດບາບຢູ່ເປັນປະຈຳ ແລະ ເຊົາເຮັດບາບບໍ່ໄດ້ ຈະມີໂອກາດໄດ້ຮັບຄວາມລອດບໍ່? ເປັນຄຳຖາມຍອດຮິດເລີຍເນາະ ທີ່ຄຣິສຕຽນດຳເນີນຊີວິດໃນໂລກໃບນີ້ປາສະຈາກບໍ່ໄດ້ເລີຍ ກໍຄືການເຮັດບາບເນາະ. ທຸກຄົນທີ່ເຂົ້າມາເຊື່ອໃນອົງພະເຢຊູຄຣິດນະ ຍັງບໍ່ມີຜູ້ໃດທີ່ຈະສົມບູນ ເພີເຟັກ 100% ທັນທີທີ່ເຊື່ອເນາະ. ຈະຕ້ອງມີການດຳເນີນຊີວິດຝຶກຝົນ, ການເພິ່ງພາພະວິນຍານ, ມີຄວາມສຳພັນກັບພະເຢຊູຄຣິດ, ຕີສະໜິດກັບພະອົງ, ເຮົາຈຶ່ງຈະສາມາດທີ່ຈະເປັນຄຣິສຕຽນທີ່ເຊົາເຮັດບາບໄດ້ເນາະ. ມັນກໍມີຂັ້ນຕອນຢູ່ຫຼາຍຂັ້ນຕອນເຊັ່ນກັນ. ຄຳຖາມທີ່ວ່າ ຄຣິສຕຽນທີ່ເຮັດບາບຢູ່ເປັນປະຈຳ ແລະ ເຊົາເຮັດບາບບໍ່ໄດ້ ຈະມີໂອກາດໄດ້ຮັບຄວາມລອດບໍ່? ຄຳຕອບກໍຄື ມີໂອກາດໄດ້ຮັບຄວາມລອດ, ຄືໄດ້ຮັບຄວາມລອດແນ່ນອນ. ຢູ່ໃນພະຄຳພີຂໍ້ໃດ? ຢູ່ໃນພະຄຳພີເອເຟໂຊບົດທີ 2 ຂໍ້ທີ 8 ທີ 9 ກ່າວວ່າ, ດ້ວຍວ່າ ຊຶ່ງເຈົ້າທັງຫຼາຍໄດ້ຮັບການໂຜດໃຫ້ພົ້ນນັ້ນ ກໍຍ້ອນພະຄຸນທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກທ່ານເຮັດເອງ, ແຕ່ພະເຈົ້າຊົງປະທານໃຫ້. ຄວາມພົ້ນນັ້ນບໍ່ແມ່ນໄດ້ມາຍ້ອນການປະຕິບັດຂອງພວກເຈົ້າເອງ, ເພື່ອວ່າບໍ່ມີຜູ້ໃດຜູ້ໜຶ່ງອວດໄດ້. ຈະໄດ້ຮັບຄວາມລອດໂດຍພະຄຸນທາງຄວາມເຊື່ອທີ່ພະເຈົ້າຊົງປະທານໃຫ້ຜ່ານທາງພະເຢຊູຄຣິດ. ບໍ່ໄດ້ກ່ຽວກັບວ່າເລີກທຳບາບໄດ້, ບໍ່ໄດ້ກ່ຽວກັບວ່າເຊົາເຮັດບາບໄດ້, ແຕ່ວ່າຄົນທີ່ຍັງເຮັດບາບຢູ່ກໍໄດ້ຮັບຄວາມລອດ. ເພາະວ່າລອດໂດຍພະຄຸນຂອງພະເຈົ້າ. ຍົກເວັ້ນຜູ້ທີ່ປະຕິເສດພະເຢຊູ, ປະຕິເສດພະຄຸນຂອງພະເຈົ້າ, ປະຕິເສດພະວິນຍານ, ສະແດງເຖິງວ່າຜູ້ນັ້ນບໍ່ໄດ້ຮັບການບັງເກີດໃໝ່ເລີຍ, ຄືບໍ່ໄດ້ເຊື່ອໃນພະເຢຊູຈິງໆ, ຜູ້ນັ້ນຈະບໍ່ໄດ້ຮັບຄວາມລອດ. ໃນພະຄຳພີລູກາບົດທີ 12 ຂໍ້ທີ 9, ແຕ່ຜູ້ໃດທີ່ປະຕິເສດເຮົາຕໍ່ໜ້າມະນຸດ, ຜູ້ນັ້ນກໍຈະຖືກປະຕິເສດຕໍ່ໜ້າຝູງເທວະດາຂອງພະເຈົ້າເໝືອນກັນ. ຄືຜູ້ໃດທີ່ປະຕິເສດພະນາມພະເຢຊູ, ປະຕິເສດການຊ່ວຍກູ້ຂອງພະອົງ, ປະຕິເສດພະຄຸນຂອງພະອົງ, ຜູ້ນັ້ນຄືບໍ່ມີໂອກາດໄດ້ຮັບຄວາມລອດ. ແຕ່ຜູ້ໃດທີ່ໄດ້ເຊື່ອໃນອົງພະເຢຊູຄຣິດ, ໄດ້ເຊື່ອ ແລະ ໄວ້ວາງໃຈໃນພະອົງ, ແຕ່ວ່າຍັງດຳເນີນຊີວິດສຸກທຸກດີບາບໄປຈົນຕາຍ, ຄົນນັ້ນກໍໄດ້ຮັບຄວາມລອດ, ແຕ່ວ່າລອດຜ່ານພົ້ນໄຟ, ຈະບໍ່ໄດ້ມີໂອກາດເຂົ້າໄປໃນລາຊະອານາຈັກຄອບຄອງຮ່ວມກັບພະອົງໃນຍຸກ 1000 ປີ, ແຕ່ວ່າຈະຖືກລົງໂທດຢູ່ໃນນອກອານາຈັກເປັນເວລາ 1000 ປີ. ຫຼັງຈາກສິ້ນສຸດຍຸກ 1000 ປີ ຈຶ່ງຈະໄດ້ລອດເຂົ້າໄປໃນຟ້າສະຫວັນໃໝ່ ແລະ ແຜ່ນດິນໂລກໃໝ່, ຄືລອດຜ່ານພົ້ນບຶງໄຟ. ມີຕົວຢ່າງການດຳເນີນຊີວິດຄຣິສຕຽນທີ່ອາຈານເປົາໂລໄດ້ຂຽນໄວ້ໃນ 1 ໂກລິນໂທບົດທີ 5 ຄືມີການຫຼິ້ນຊູ້ໃນຄຣິສຕະຈັກ ທີ່ມີການຜິດຍິງຊາຍກັນຢ່າງໜັກໜ່ວງຫຼາຍຢູ່ໃນຄຣິສຕະຈັກເນາະ, ກໍຄືມີຊາຍຜູ້ໜຶ່ງທີ່ເອົາແມ່ນ້າຂອງຕົວເອງນະມາເປັນເມຍ, ແຕ່ວ່າພວກເຂົາກໍເກີດການຍິງພະຍອງພອງຕໍ່ຂຶ້ນ ແລ້ວກໍແບບບໍ່ມີຄວາມຮູ້ສຶກແບບໂສກເສົ້າໃນການກະທຳຜິດຂອງພວກເຂົານະ, ແລ້ວກໍບໍ່ຮູ້ສຶກວ່າເປັນທຸກໃຈຫຍັງອີກ, ແບບບໍ່ສຳນຶກຜິດວ່າຊັ້ນຊະ. ຫຼັງຈາກນັ້ນ ອາຈານເປົາໂລກໍເລີຍສັ່ງໃຫ້ຄຣິສຕະຈັກນັ້ນນະ ໃຫ້ຂັບໄລ່ພວກທີ່ຜິດຍິງຊາຍຢູ່ໃນຄຣິສຕະຈັກອອກໄປເນາະ. ຫັ້ນແຫຼະ ອັນນັ້ນແມ່ນຄຣິສຕຽນເດ້, ຄຣິສຕຽນທີ່ເຊື່ອໃນອົງພະເຢຊູຄຣິດ ທີ່ໃນເມືອງໂຄລິນໂທເນາະ, ມີຄຣິສຕຽນທີ່ຜິດຍິງຊາຍກັນ, ລ່ວງປະເວນີກັນໃນໂບດຊີ້ນະ. ບໍ່ແມ່ນມີແຕ່ສະໄໝນີ້ເດ້, ສະໄໝກ່ອນກໍມີ, ສະໄໝອາຈານເປົາໂລ. ອາຈານເປົາໂລຈຶ່ງຂຽນຈົດໝາຍໄປຕັກເຕືອນຄຣິສຕຽນທີ່ກະທຳຜິດປະເວນີກັນໃນໂບດຊີ້ນະ. ອາຈານເປົາໂລຈຶ່ງແນະນຳໃຫ້ເຊີນຜູ້ທີ່ກະທຳຜິດແບບນີ້ນະ ໃຫ້ອອກຈາກຄຣິສຕະຈັກໄປ, ເພື່ອວ່າໃຫ້ຊາຕານ, ມອບໃຫ້ຊາຕານທຳລາຍເນື້ອໜັງຂອງເຂົາເຈົ້າ. ເຖິງວ່າເຂົາເຈົ້າຈະເຮັດບໍ່ດີປານນັ້ນນະ, ແຕ່ວ່າເຂົາເຈົ້າກໍຍັງມີໂອກາດໄດ້ຮັບຄວາມລອດໄດ໋. ເບິ່ງໃນ 1 ໂຄລິນໂທ ບົດທີ 5 ຂໍ້ທີ 5 ກ່າວວ່າ, ພວກເຈົ້າຈົ່ງມອບຊາຍຄົນນີ້ໄວ້ໃຫ້ຊາຕານທຳລາຍເນື້ອກາຍ, ເພື່ອໃຫ້ຈິດວິນຍານຂອງລາວໄດ້ພົ້ນໃນວັນຂອງອົງພະຜູ້ເປັນເຈົ້າ. ອາຈານເປົາໂລກໍຢັ້ງຢືນວ່າ ເພື່ອຈະໃຫ້ວິນຍານຂອງລາວໄດ້ຮັບຄວາມລອດໃນວັນຂອງອົງພະຜູ້ເປັນເຈົ້າ. ແຕ່ວ່າລາວນະຕ້ອງໄດ້ຖືກລົງໂທດ, ລາວຕ້ອງໄດ້ຖືກຕີສອນ, ຖືກທົດລອງຢ່າງໜັກໃນຊີວິດການເປັນຢູ່ໃນໂລກໃບນີ້, ຄືມອບໃຫ້ຊາຕານທຳລາຍເນື້ອກາຍ. ລາວຈະອາດຈະແບບໄດ້ຮັບການທົນທຸກ, ລາວຈະອາດຈະໄດ້ຖືກຕີສອນຢ່າງມາກມາຍ, ແຕ່ວ່າລາວຈະລອດ, ລອດໃນວັນສຸດທ້າຍ. ລາວຈະຖືກຕີສອນທັງຢູ່ໃນໂລກນີ້ ຕະຫຼອດຊີວິດຂອງລາວທີ່ຢູ່ໃນໂລກ ແລະ ລາວຈະຕ້ອງໄປຖືກໂທດອີກຢູ່ໃນກີເຮນາ ເປັນເວລາ 1000 ປີ, ໃຊ້ໜີ້ໃຫ້ຄົບ. ຫຼັງຈາກນັ້ນຈຶ່ງຈະໄດ້ລອດຜ່ານພົ້ນໄຟເຂົ້າໄປໃນຟ້າສະຫວັນໃໝ່ ແລະ ແຜ່ນດິນໂລກໃໝ່. ລາວຈະບໍ່ມີໂອກາດໄດ້ເຂົ້າໄປຮ່ວມຄອບຄອງກັບພະເຢຊູໃນຍຸກ 1000 ປີ, ເພາະວ່າລາວບໍ່ໄດ້ມີຈິດໃຈໃໝ່, ລາວບໍ່ມີຄຸນສົມບັດພຽງພໍທີ່ຈະໄດ້ເຂົ້າໄປຄອບຄອງຮ່ວມກັບພະເຢຊູໃນຍຸກໜ້າ. ແຕ່ວ່າລາວຈະຕ້ອງຖືກໂທດຢູ່ໃນກີເຮນາ ເປັນເວລາ 1000 ປີ ເພື່ອໃຊ້ໜີ້ໃຫ້ຄົບ. ຫຼັງຈາກນັ້ນຈຶ່ງຈະໄດ້ລອດເຂົ້າໄປໃນຟ້າສະຫວັນໃໝ່ ແລະ ແຜ່ນດິນໂລກໃໝ່, ລອດຜ່ານພົ້ນໄຟ ຫຼືວ່າລອດໃນວັນສຸດທ້າຍ. ແຕ່ກໍຍັງດີກວ່າຜູ້ທີ່ບໍ່ເຊື່ອໃນພະເຢຊູຄຣິດ. ແຕ່ເມື່ອຮູ້ດັ່ງນັ້ນແລ້ວ, ທຸກຄົນທີ່ເປັນຄຣິສຕຽນ ຂໍໃຫ້ເຮົາສະແຫວງຫາທີ່ເຮົານັ້ນນະ ຈະໄດ້ພົບລາຊະອານາຈັກຂອງພະອົງ, ພົບຄວາມຊອບທຳຂອງພະອົງ, ທີ່ພວກເຮົາຈະໄດ້ເຂົ້າໄປຮ່ວມຄອບຄອງຮ່ວມກັບພະເຢຊູໃນຍຸກໜ້າ, ຄືຍຸກ 1000 ປີ. ບໍ່ຢາກໃຫ້ທຸກຄົນໄດ້ພາດໂອກາດ. ຊີວິດມີຄັ້ງດຽວ ແລະ ຊີວິດຂອງເຮົາທີ່ຢູ່ໃນໂລກໃບນີ້ ເປັນການຝຶກຝົນຫຼໍ່ຫຼອມ ເພື່ອວ່າເຮົາຈະໄດ້ເຂົ້າໄປຮ່ວມຄອບຄອງຮ່ວມກັບພະເຢຊູໃນຍຸກ 1000 ປີ ແລະ ຕະຫຼອດຊົ່ວນິລັນຈົນເຖິງຟ້າສະຫວັນໃໝ່ ແລະ ແຜ່ນດິນໂລກໃໝ່. ບໍ່ຢາກໃຫ້ພີ່ນ້ອງຄຣິສຕຽນພາດໂອກາດນີ້ທີ່ເຮົາໄດ້ຮັບແລ້ວ, ຈົ່ງຄວ້າເອົາໄວ້. ພະເຈົ້າມີພະຄຸນ ແລະ ພະເມດຕາຢ່າງລົ້ນເຫຼືອ, ບໍ່ໃຫ້ເຮົາດູໝິ່ນພະຄຸນຂອງພະເຈົ້າ. ໃຫ້ເຮົາໝັ້ນໃຈ, ໃຫ້ເຮົາພ້ອມທີ່ຈະຮັບພະສະຫງ່າລາສີຈາກພະເຈົ້າ, ພ້ອມທີ່ຈະຮັບການປ່ຽນແປງຈາກພະເຈົ້າ, ຈາກພະເຢຊູ, ຈາກພະວິນຍານບໍລິສຸດ. ພະອົງພ້ອມທີ່ຈະປ່ຽນແປງເຮົາຢູ່ທຸກເມື່ອທຸກເວລາ, ເມື່ອເຮົາຍອມ, ເມື່ອເຮົາມອບຮ່າງກາຍຂອງເຮົາເປັນທີ່ສິ້ນສຸດແດ່ອົງພະຜູ້ເປັນເຈົ້າ, ແລະ ພະອົງຈະໃຊ້ ແລະ ພະອົງຈະກໍ່ຮ່າງສ້າງຂຶ້ນໃນເຮົາ, ເພື່ອວ່າເຮົາຈະເປັນຜູ້ຊອບທຳທັງຕໍ່ໜ້າພະພັກພະບິດາ ແລະ ຕໍ່ໜ້າມະນຸດດ້ວຍ. ເຮົາຈຶ່ງຈະມີຄຸນສົມບັດພ້ອມທີ່ຈະເຂົ້າໄປໃນລາຊະອານາຈັກຮ່ວມກັບພະເຢຊູ. ຂໍພະເຈົ້າເມດຕາຄົນທີ່ກຳລັງຟັງຄລິບຢູ່ນີ້, ທີ່ພະເຈົ້າຈະຊົງເປີດເຜີຍພະຄຳລ້ຳເລິກຂອງພະເຈົ້າ ທີ່ເປັນມານາທີ່ເຊື່ອງໄວ້, ທີ່ພະອົງນັ້ນຊົງປົກປິດໄວ້ຈາກຜູ້ທີ່ມີສະຕິປັນຍາ, ຈາກຜູ້ທີ່ຍິ່ງພະຍອງ, ແຕ່ພະອົງຊົງເປີດເຜີຍໃຫ້ແກ່ຜູ້ທີ່ຖ່ອມໃຈ, ທີ່ຈະໄດ້ຮູ້ຈັກພະຄຳລ້ຳເລິກຂອງພະເຈົ້າ, ນັ້ນຄືລາຊະອານາຈັກຂອງພະອົງ, ນັ້ນຄືຜູ້ທີ່ພະອົງຊົງເລືອກໄວ້ໃຫ້ເປັນຜູ້ຊະນະ ທີ່ຈະເຂົ້າຄອບຄອງຮ່ວມກັບພະເຢຊູ. ເອເມນ.